ປະລາທຸກຂູປະທາເນນະ ໂຍ ອັດຕະໂນ ສຸຂະມິດສະຕິ ເວລະສັງ ສັກຂະສັງ ສັດໂທ ເວລາໂສ ນະ ປະລິມຸດຈະຕິ. ຜູ້ໃດຕ້ອງການສຸກເພື່ອຕົນ ດ້ວຍການກໍ່ທຸກແກ່ຜູ້ອື່ນ, ຜູ້ນັ້ນຊື່ວ່າພົວພັນໄປດ້ວຍເວນ, ຍ່ອມບໍ່ພົ້ນຈາກເວນ. ການສະແຫວງຫາຄວາມສຸກສ່ວນຕົວໂດຍການທຳໃຫ້ຜູ້ອື່ນຕ້ອງທົນທຸກ ເປັນການກະທຳທີ່ຂັດຕໍ່ຫຼັກການທາງສິນລະທຳ ແລະ ຈະລິຍະທຳໃນສາສະໜາພຸດ. ການກະທຳເຊັ່ນນີ້ຈະສົ່ງຜົນໃຫ້ຜູ້ກະທຳຕ້ອງຢູ່ໃນວົງຈອນຂອງເວນກຳ, ບໍ່ສາມາດຫຼີກລ່ຽງຜົນກຳທີ່ຕົນໄດ້ສ້າງຂຶ້ນມາເອງໄດ້. ການສະແຫວງຫາຄວາມສຸກທີ່ແທ້ຈິງ ຄວນຈະມາຈາກການທີ່ເຮົາບໍ່ສ້າງຄວາມທຸກໃຫ້ກັບຜູ້ອື່ນ, ແຕ່ເປັນການສ້າງຄວາມສຸກຮ່ວມກັນໃນສັງຄົມ. ເມື່ອເຮົາກໍ່ທຸກໃຫ້ຜູ້ອື່ນເພື່ອໃຫ້ຕົວເອງໄດ້ມີຄວາມສຸກ, ເຮົາກຳລັງຜູກເວນກັບຜູ້ອື່ນ, ເຊິ່ງເປັນການກໍ່ໃຫ້ເກີດຄວາມບາດໝາງ ແລະ ຄວາມກຽດຊັງ. ການກະທຳນີ້ຈະທຳໃຫ້ເຮົາຕົກຢູ່ໃນວົງຈອນຂອງການແກ້ແຄ້ນ ແລະ ຄວາມອາຄາດພະຍາບາດ, ເຊິ່ງເປັນເຫດໃຫ້ເກີດຄວາມບໍ່ສະຫງົບ ແລະ ຄວາມວຸ່ນວາຍ. ຄວາມສຸກທີ່ໄດ້ມາຈາກການກະທຳເຊັ່ນນີ້ເປັນຄວາມສຸກຊົ່ວຄາວ ແລະ ຍ່ອມນຳມາເຊິ່ງທຸກໃນອະນາຄົດ. ການພົວພັນໄປດ້ວຍເວນ ເປັນການຢູ່ໃນວົງຈອນຂອງກຳທີ່ບໍ່ມີທີ່ສຸດສິ້ນ. ເມື່ອເຮົາທຳຮ້າຍຜູ້ອື່ນເພື່ອຜົນປະໂຫຍດຂອງຕົນເອງ, ເຮົາບໍ່ໄດ້ພຽງແຕ່ທຳໃຫ້ຜູ້ອື່ນຕ້ອງທົນທຸກເທົ່ານັ້ນ, ແຕ່ເຮົາຍັງສ້າງກຳທີ່ຕ້ອງຊົດໃຊ້ໃນອະນາຄົດດ້ວຍ. ການຫຼຸດພົ້ນຈາກເວນກຳຕ້ອງເລີ່ມຈາກການຢຸດທຳຮ້າຍຜູ້ອື່ນ ແລະ ພະຍາຍາມທຳຄວາມດີເພື່ອຊົດເຊີຍຄວາມຜິດທີ່ໄດ້ທຳໄປ. ໃນທາງກົງກັນຂ້າມ, ການສະແຫວງຫາຄວາມສຸກໂດຍການບໍ່ທຳຮ້າຍຜູ້ອື່ນ ຈະເຮັດໃຫ້ເຮົາສາມາດມີຄວາມສຸກທີ່ແທ້ຈິງໄດ້ໂດຍບໍ່ຕ້ອງຢ້ານຜົນກຳ. ຄວາມສຸກທີ່ມາຈາກການບໍ່ທຳຮ້າຍຜູ້ອື່ນ ເປັນຄວາມສຸກທີ່ບໍລິສຸດ ແລະ ຢັ້ງຢືນ. ເປັນການສ້າງສັງຄົມທີ່ມີຄວາມເມດຕາ ແລະ ຄວາມເຂົ້າໃຈເຊິ່ງກັນແລະກັນ. ເມື່ອເຮົາສະແຫວງຫາຄວາມສຸກເພື່ອຕົນດ້ວຍການບຽດບຽນຜູ້ອື່ນຢູ່ເນືອງໆ, ຍ່ອມເປັນການຜູກເວນຕໍ່ໄປເລື້ອຍໆ, ຍ່ອມບໍ່ສາມາດທີ່ຈະຫຼຸດພົ້ນຈາກເວນໄດ້, ເພາະບຸກຄົນຜູ້ທີ່ໄດ້ຮັບຜົນກະທົບຈາກການກະທຳຂອງເຮົາຍ່ອມຈະ ຈອງເວນຈອງກຳເຮົາໄປບໍ່ມີທີ່ສິ້ນສຸດ. ການກະທຳກຳດີເປັນວິຖີທາງທີ່ດີທີ່ສຸດໃນການສ້າງຄວາມສຸກໃຫ້ກັບຕົນເອງ ແລະ ຜູ້ອື່ນ. ການມີຄວາມເມດຕາ ແລະ ການກະທຳທີ່ດີຕໍ່ຜູ້ອື່ນ ຈະນຳມາເຊິ່ງຄວາມສຸກທີ່ແທ້ຈິງ ແລະ ການຫຼຸດພົ້ນຈາກວົງຈອນຂອງການຈອງເວນໄດ້. ຄວາມສຸກທີ່ໄດ້ມາຈາກການກະທຳທີ່ດີເປັນຄວາມສຸກທີ່ຍັ້ງຍືນ ແລະ ເປັນປະໂຫຍດຕໍ່ສັງຄົມທັງໝົດ. ດັ່ງນັ້ນ, ຢ່າສະແຫວງຫາຄວາມສຸກເທິງຄວາມທຸກຂອງຄົນອື່ນເລີຍ.